ສະບາຍດີທຸກໆຄົນ, ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳສັບພະຄຸນຕົ້ນແກ່ນເຫຼືອງພີ່ນ້ອງເອີຍ, ຕົ້ນແກ່ນເຫຼືອງເດີ. ຜູ້ຂ້າຊິມາແນະນຳສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງເດີພີ່ນ້ອງເດີ. ນີ້ເດ້ ເອົາແກ່ນມັນນີ້ມາຕົ້ມກິນ, ຖ້າເປັນຜູ້ໃດເປັນຂີ້ໝາກເຫຼືອງພີ່ນ້ອງເອີຍ, ຕາເຫຼືອງ ໂຕເຫຼືອງ ທ້ອງປຸ້ງກະປຸກະເປະນະ ຂາດເລືອດວ່າຊັ້ນຊະ. ເອົາແກ່ນຕົ້ນແກ່ນເຫຼືອງນີ້ແຫຼະມາຕົ້ມໃສ່ກັນກັບຕົ້ນຊາງນ້າວເດີພີ່ນ້ອງເດີ, ແກ່ນຕົ້ນຊາງນ້າວກັບແກ່ນຕົ້ນໝາກມ້າເດີພີ່ນ້ອງເດີ, ໝາກມ້ານຳໂຄກເຮົາຫັ້ນແຫຼະ ມັນຢູ່ນຳໂຄກຫັ້ນແຫຼະ. ເອົາສາມຊະນິດນີ້ແຫຼະ ເອົາແນວລະກຳມືມາຕົ້ມກິນເດີ. ຖ້າຜູ້ໃດເປັນຂີ້ໝາກເຫຼືອງເດີພີ່ນ້ອງເດີ ຂາດເລືອດ ເອົາມາຕົ້ມກິນໂລດ. ບາດນີ້ຖ້າຜູ້ໃດເປັນໂລກຕັບ ພະຍາດຕັບເດີພີ່ນ້ອງເດີ ຕາເຫຼືອງ ທ້ອງປຸ້ງ ໄວຣັສຕັບເດີພີ່ນ້ອງເດີ ຕັບອ່ອນເພຍ ເອົາແກ່ນຕົ້ນກັນເຫຼືອງນີ້ແຫຼະມາຕົ້ມກິນກັບແກ່ນຕົ້ນໜາມແທ່ງເດີພີ່ນ້ອງເດີ, ແກ່ນຕົ້ນໜາມແທ່ງ ແລ້ວກໍແກ່ນຕົ້ນສົ້ມກົບເດີພີ່ນ້ອງເດີ, ແກ່ນຕົ້ນສົ້ມກົບຢູ່ນຳປ່ານຳດົງເຮົາແຫຼະເດີ ຢູ່ນຳປ່ານຳດົງ. ແກ່ນຕົ້ນສົ້ມກົບເຮົາເອົາມາ ໃບມາກິນສົ້ມຫັ້ນແຫຼະເດີພີ່ນ້ອງເດີ. ນີ້ແຫຼະ ເອົາມາຕົ້ມກິນເດີພີ່ນ້ອງເດີ. ຜູ້ໃດກິນແລ້ວ ແລ້ວກໍເປັນພະຍາດດັ່ງກ່າວ ກໍເອົາມາກິນເດີພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ມີເຫື່ອມີແຮງ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ ລ່ຳລວຍກັນເດີພີ່ນ້ອງເດີ.